ໂອ້ຍ ວ່າ ໃຫ້ແລ້ວ ເວົ້າດີບໍ່? ດີແຫຼະ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ເຮົາກໍເຫັນຄວາມທີ່ວ່າຮັກແພງເນາະ ຂອງໝູ່ພວກທີ່ວ່າເຮັດຕໍ່ເຮົານະ ບ່າວຕຽງກໍເບິ່ງນະ ພີ່ນ້ອງເອີຍ ບ່າວຕຽງກໍມີໝູ່ກໍຫຼາຍຢູ່ດອກເນາະ ແຕ່ເຮົາກໍຕ້ອງເບິ່ງວ່າໝູ່ຜູ້ໃດທີ່ວ່າ ໝູ່ກໍມີຫຼາຍແບບ ທີ່ຜ່ານມາ ບ່າວຕຽງຕົວນ້ອຍຕົວໃຫຍ່ ກໍໝູ່ຢາກອາໄສເຮົາ ຜົນປະໂຫຍດນຳເຮົາບໍ່ ຫຼືໝູ່ແຄ່ວ່າຢາກອີ່ຫຍັງກັບເຮົາ ໝູ່ແຄ່ວ່າຊວນກິນເຫຼົ້າກິນເບຍ ໝູ່ກໍມີຫຼາຍໝູ່ ໝູ່ຊວນເຮົາໄປສ້າງໄປສາ ໝູ່ຊວນເຮົາໄປຫາຢູ່ຫາກິນ ທຳມາຫາກິນກໍມີຫຼາຍແບບ. ໃຊ່ແມ່ນີ້ ຮັລໂຫຼ ບໍ່ໄດ້ເມືອເດີມື້ນີ້ເດີ ໂດຍ ມີແຕ່ວັນທີ 30 ພຸ້ນແຫຼະ ເພາະວ່າບ່າວຕຽງເພິ່ນໃຫ້ນັ້ນອີກນະ ຮ່ວມບຸນ ໄປມອບກຸຕິໃຫ້ເພິ່ນ. ໂດຍ ຖ່າຍຄລິບເດີ ສະບາຍດີ. ໄດ້ຍິນຢູ່ບໍ່? ໄດ້ຍິນຢູ່ ໃສ່ໄມ. ໂດຍ ເຮັດຫຍັງ? ປິດຕາຫຼຽວກ່ອນ. ໂດຍ ແມ່ເປັນໃດ ໄຄແນ່ບໍ່? ເປັນຫ່ວງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ບັດຮອດພຸ້ນຊິໂທຫາ. ໂດຍ ຕອນນີ້ລະລູກ ເປັນຫຍັງ? ເປັນຫຍັງລູກ? ວັນທີ 30 ພໍ່ເມືອເດີ. ໂອ້ ບ່າວນິວ ສະປີດເລີຍ. ໂອເຄເນາະລູກ. ໂດຍ ບາຍບາຍ ບາຍລູກ. ເອົາ ພີ່ນ້ອງເອີຍ ແຈ້ງຂ່າວ ແຈ້ງຂ່າວ ບໍ່ໄດ້ເມືອເນາະ ແຕ່ວ່າບ່າວຈັນເພິ່ນ ຖາມບ່າວຈັນກ່ອນ ແຕ່ວ່າບ່າວນຸວ່າ 30 ແຕ່ກໍເບິ່ງກ່ອນ ບ່າວຈັນເພິ່ນຍັງວ່າກັນໃໝ່ຕົວນັ້ນ. ຖ້າເບິ່ງທາງຊ່ອງບ່າວຈັນ ມື້ອື່ນກັບມື້ຮື ມີສອງມື້ນີ້ແຫຼະເນາະ. ໂດຍ ບໍ່ໄດ້ເມືອມື້ອື່ນກັບມື້ຮືເດີພີ່ນ້ອງເດີ ມີແຕ່ແຈ້ງຂ່າວ ແຈ້ງຂ່າວນັ້ນກັບຄືນ ເພາະວ່າມື້ນີ້ໜຶ່ງຈຸດປະສົງບ່າວນົງຄືຂັບລົດ ເພາະມັນຄ່ຳແຮງແລ້ວເດ້ ຮອດພາດໂພນກະຈົນ 6 ໂມງ 7 ໂມງນະ ໂດຍ ຢູ່ທາດໂພນໄປເນາະ ກໍເລີຍວ່າບໍ່ໄດ້ກັບໄປເນາະ ແລະສອງຄືບ່າວຕຽງເພິ່ນບອກວ່າແຈ້ງຂ່າວບຸນອີກໄປເນາະ ບຸນນັ້ນແຫຼະ ເພິ່ນຊິຖວາຍກຸຕິໄປເນາະ ໃຫ້ທາງວັດ ບຸນທີ່ກຸຕິວັດປ່າແຫຼະໄປເນາະ ວັດປ່າທີ່ທາງພະອາຈານ ຖ້າຈຳບໍ່ຜິດກໍຄືພະອາຈານໄພວັນນີ້ແຫຼະ ໜ້າຈະແມ່ນ ສອງ ຖ້າບໍ່ ເອີ້ນວ່າຈື່ບໍ່ຜິດໄດ໋ເນາະ ຊື່ພະອາຈານເພິ່ນ ແລ້ວກະຖ້າວ່າມີຫຍັງມື້ອື່ນແຈ້ງໃໝ່ໄປເນາະ ແຈ້ງຂ່າວທາງຊ່ອງບ່າວຈັນພຸ້ນແຫຼະ ເພາະວ່າຖ້າມີແຕ່ທາງນ້ອງເພິ່ນຜູ້ດຽວແຫຼະເນາະ ຖ້ານ້ອງເພິ່ນວ່າຢູ່ໄດ້ກໍໄດ້ ບໍ່ໃຫ້ບັງຄັບ ໄດ້ຍິນບໍ່ນ້ອງ? ສະບາຍດີເດີ. ສະບາຍດີ. ທາງທີມງານເນາະ ທາງຫຼັງ ຖ້າວ່າຢູ່ ບໍ່ວ່າແມ່ຄືສຳຄັນທີ່ສຸດແຫຼະ ເຮົາບໍ່ເບິ່ງ ເຮົາເບິ່ງ ບໍ່ເບິ່ງເພິ່ນຕອນໃດກໍຕອນນີ້ແຫຼະ ເຮົາເບິ່ງເພິ່ນ. ໂດຍ ຊິເບິ່ງຕອນໃດ ແຕ່ວ່າມັນ ໂດຍ ມັນຍາກເດ້ ເພາະວ່າທາງເມຍກະມີແຕ່ພໍ່ກັບແມ່ ບາດທາງເຮົາກໍມີແຕ່ແມ່. ສຳຄັນທີ່ສຸດກະຄືແມ່ຫັ້ນແຫຼະ. ໂດຍ ເມຍຍັງມີພໍ່ແມ່ເດ້ ແລ້ວກໍຢູ່ໃກ້ຍາດຕິພີ່ນ້ອງບໍ່? ແຕ່ວ່າ ຢູ່ທາງເມຍນີ້ແມ່ນຢູ່ໃກ້ແຮງ ທາງເຮົາໄກຄົນລະເມືອງເດ້. ນະ ກໍແນວນັ້ນເຮົາກໍເບິ່ງແມ່ໄດ້ສຳຄັນທີ່ສຸດ. ເພາະວ່າອັນຄອບຄົວບ່າວຈັນ ຫຼືວ່າພໍ່ແມ່ເພິ່ນຢູ່ອັດຕະປືພີ່ນ້ອງເອີຍ. ກໍເຫັນໃຈຫັ້ນແຫຼະ ຢູ່ແຂວງອັດຕະປືເພິ່ນ ແຕ່ວ່າເພິ່ນມາສ້າງຄອບຄົວຢູ່ເມືອງທ່າແຕງເຮົາພີ່ນ້ອງເອີຍ. ປະມານຈັກຫຼັກບ່າວຈັນ? ແຕ່ໃສຫັ້ນ ແຕ່ອັດຕະປືມາ ໂອ້ໂຊ 100 ກວ່າ 100 ປາຍ. ຄັນໄລ່ແຕ່ທ່າແຕງຮອດບ້ານເລີຍກໍປະມານ 130-40 ນີ້ແຫຼະ. ປາດໂທ້ ພີ່ນ້ອງເອີຍເນາະ. ເພາະວ່າແຕ່ທ່າແຕງຮອດແຂວງກໍ 120 ແລ້ວ ສະບາຍ. ໂດຍ. ອໍ ເດີນໄປເຮືອນອີກ. ແຕ່ທ່າແຕງຮອດໃສ? ທ່າແຕງຮອດ ໂດຍ ດຽວແປັບໜຶ່ງ. ເລີຍວ່າຄິດແດ່ຈັກໜ້ອຍຫັ້ນແຫຼະ ກະ ມີແຕ່ນັ້ນແຫຼະເນາະ ມີແຕ່ວ່າຫຍັງກະບອກພວກອ້າຍເດີ. ໂດຍ ອັນນີ້ມັນ ອັນນັ້ນແຫຼະ ຄືພວກອ້າຍບອກ ມັນບໍ່ນັ້ນດອກ ພວກອ້າຍບໍ່ໄດ້ຫຍັງນະ ຖ້ານ້ອງຕັດສິນໃຈແລ້ວກະຖືວ່າກັບຄືກັບຫັ້ນນະ ບໍ່ໄດ້ຄິດໄດ້ວ່າ ພວກອ້າຍຊິຢ້ານເສຍໃຈຫັ້ນນະ ແຕ່ບໍ່ ຢ້ານພວກອ້າຍເສຍໃຈ ເສຍຄວາມຮູ້ສຶກວ່າຄວາມຕັ້ງໃຈນະ. ໂດຍ ບໍ່ໃຫ້ຄິດນະ ແມ່ນບໍ່? ແມ່ນນະ. ຖ້າວ່າແມ່ເພິ່ນວ່າ ວ່າໃຫ້ກັບກໍຄືກັບໄດ໋ ແມ່ນບໍ່? ຄືຈັ່ງຊີ້ ຕອນເຮົາມາເນາະ ອ້າຍໜຸ່ມເນາະ. ໂດຍ ໂດຍ. ບາດນີ້ຫາເຮົາມາ ເຮົານັດຕອນລະໃດກັບແມ່ໄດ໋. ຟັງວ່າໄປສອງສາມມື້ເນາະ. ໂດຍ ໂດຍ ແມ່ນບໍ່? ກະສອງມື້ ສອງມື້ ແລ້ວກໍເລີຍວ່າ ໂດຍ ແມ່ ວັນທີ 29 ເຮົາກັບໄດ້ ເຮົາວ່າຊີ້. ເພິ່ນວ່າ ກໍຊັ້ນແຫຼະ ຊິໃຫ້ລູກ ໃຫ້ເຂົາມາຫຼົກກ້າແລ້ວຊິຈ້າງຂາວດຳ ເພິ່ນວ່ານະ ຈະມາໄຖໃຫ້ໄດ້ບໍ່ນະ. ແຕ່ວ່າແມ່ເພິ່ນຢາກໃຫ້ບ່າວຈັນໄປໄຖນາ ພີ່ນ້ອງເອີຍ. ປະມານນັ້ນແຫຼະ. ບໍ່ມີຄົນໄຖນາ. ໂດຍ ໂດຍ. ກໍຊິບືນໄດ໋ ແຕ່ທີ່ຈິງແລ້ວເຮົາເຈັບໝົດຂໍ້ຄືອ້າຍນ້ອງຮູ້. ມີແຕ່ແນວນັ້ນແຫຼະ. ໂດຍ. ບໍ່ໃຫ້ບັງຄັບຫັ້ນນະ ແມ່ນບໍ່? ໂດຍ ຖ້າເຮົາຄືອ້າຍໄປນີ້ ກໍເຮົາບັງຄັບແມ່ເພິ່ນ ສົມມຸດ ຈັ່ງໃດກໍມື້ຮືເດີ ມື້ຮືເດີ ນັ້ນກໍບໍ່ໄດ້ ເຈົ້າບໍ່? ມັນຊິເປັນບາບເດ້ ເຮົາໄປເອົາບຸນຢູ່ ແຕ່ເຮົາກໍຊິໄດ້ບາບ ເຈົ້າບໍ່? ໄປຕົວະ ຫຼືວ່າລາວຄວາມຕັ້ງໃຈລາວເດ້ ໃຫ້ບອກຕົງໆໂລດວ່າ ວ່າອ້າຍ ທາງແມ່ເພິ່ນບອກແນວນີ້ກໍບໍ່ຍາກເນາະ ເຈັບເນາະ. ທາງພວກອ້າຍບໍ່ໄດ້ຍາກເດ້ ສະບາຍ. ກໍຄືຮູ້ແຫຼະ ຄືບ່າວຕຽງເພິ່ນບອກ ເຫັນບໍ່ ອ້າຍກໍບໍ່ໄດ້ຍາກເດ້ ຄັນວ່າຕຽງວ່າ ຢູ່ກໍຢູ່ນະ. ໂດຍ. ເພາະວ່າມັນກໍບໍ່ໄດ້ໜັກປານໃດດອກພວກອ້າຍນະ ກໍມີນັ້ນແດ່ ຜູ້ເບິ່ງຄືອ້າຍເຈົ້າເບິ່ງ ເຮົາກໍສະບາຍໃຈແລ້ວ ເພິ່ນມາຢູ່ເຮືອນເດ້ ກໍບໍ່ໄດ້ຍາກຫຍັງ. ແລ້ວບັດນີ້ແມ່ລາວກໍຄ່ອນຂ້າງທີ່ຈະລະອຽດກັບເຮົາເປັນສ່ວນຫຼາຍຫັ້ນນະ. ຄືຢູ່ທາງບ້ານກໍມີຢູ່ດອກ ອ້າຍເອີຍເນາະ ມັນກໍບໍ່ໄກປານໃດຢູ່ ແຕ່ວ່າ ທາງຄອບຄົວບ່າວຈັນຈັກຄົນເດ້? ແຕ່ວ່າພໍ່ໂກກໍທັນຮູ້ເດ້. ສາມຄົນ ມີອ້າຍເອື້ອຍນ້ອງສາມຄົນ. ແຕ່ຕອນນີ້ແຊັດຫານີ້ເພິ່ນວ່າຈັ່ງໃດ? ເພິ່ນວ່າໄດ້ ເພິ່ນວ່າ. ໄດ້ຢູ່ ແຕ່ແບບບັງຄັບບໍ່? ມັນ ເພາະວ່າ ກໍແມ່ນ ຄວາມຮູ້ສຶກກໍມີແດ່ໜ້ອຍໜຶ່ງ. ໄດ້ຢູ່ ແຕ່ວ່າໄດ້ແນວນີ້ນະ ມັນກໍ ມີແຕ່ວ່າລາວວ່າລາວຊິ ໂອເຄ ມີແຕ່ຕອນນັ້ນແຫຼະ ແລ້ວໃນຄລິບບ່າວຈັນ ພີ່ນ້ອງໄປ ດຽວຊິ ໄປເຂົ້າເບິ່ງໃນຄລິບບ່າວຈັນເພິ່ນຫັ້ນແຫຼະ. ໂດຍ ກໍແຈ້ງເດີ. ໂດຍ ໂດຍ. ແຈ້ງ FC ແລ້ວກໍແຈ້ງພວກອ້າຍ ພວກອ້າຍກໍຊິບອກຕາມຫຼັງ ໂດຍ ຊິບອກຫຼັງໄມເນາະ ນຳບ່າວຕຽງ ມີແຕ່ແຈ້ງອ້າຍຕາມຫຼັງ ແຈ້ງອ້າຍກ່ອນນະ ຈັ່ງເປີດມອບຄລິບເລີຍ. ໂອເຄ ຈັ່ງບໍ່ ໂອເຄ ຈັ່ງລົງຄລິບເລີຍບັດນັ້ນ. ໂດຍ ໂດຍ. ອ້າຍຊິບອກຫຼັງໄມທາງບ່າວຕຽງເພິ່ນຫັ້ນແຫຼະ. ໂດຍ. ແລ້ວແຈ້ງ ແລ້ວກໍຈັ່ງວ່າກັນ ເປັນຈັ່ງນີ້ເນາະ. ໂອເຄ ຕາມນັ້ນແຫຼະ. ມີແຕ່ຕອນນີ້ໄປຫາພັກເຊົາກ່ອນໄປເນາະ. ໂອເຄ. ຢູ່ສະຫວັນນະເຂດພຸ້ນແຫຼະ. ໄປເບິ່ງໄປຊົມໄປເນາະ ຈັກໜ່ອຍວ່າທາງບ່າວຕຽງຊິພາໄປໃສຕອນຄ່ຳຄືນນີ້ ໄປ. ໂອເຄ ພີ່ນ້ອງເອີຍ ພຸ້ນ ບ້ານເພິ່ນເມືອງເພິ່ນ ກາງຄືນກໍແດດສ່ອງໝົດ. ແດດອີ່ຫຍັງມາຫຼາຍແທ້. ຄືຊິວ່າເຮົາບ້ານນອກພີ່ນ້ອງ ແຂວງ ຕົວແຂວງນັ້ນເນາະ. ນີ້ສະຫວັນພີ່ນ້ອງເອີຍເນາະ. ເປັນຄັ້ງແລກຂອງບ່າວ ສະຫວັນບົນດິນ. ບໍ່ວ່າແຕ່ໃຜແຫຼະນີ້ ພີ່ນ້ອງ ບ່າວນົງບໍ່ວ່າແຫຼະ ບໍ່ຮູ້ແຫຼະ. ເອົາໂກຄືກັນແຫຼະ ພີ່ນ້ອງ. ທີ່ມາດ ຫຍັງທີ່ມາດ ມາລິມາດບໍ່? ຈັກເດ້. ເອົາ ບ່ອນຄືທ່າແຕງຫັ້ນເດ້. ໂອ້ ທີ່ມາດ ແມ່ນຫຍັງ? ເຊເວັ່ນອີເລເວັນແຫຼະ ມິນິມາດ ທີ່ມາດ. ກໍຊື່ເຂົານັ້ນ. ອໍ ເພິ່ນກໍ ເຮົາກໍ ເພິ່ນແລ່ນຕາມໃດ ເຮົາກໍແລ່ນຕາມນັ້ນເດ້ເວີຍ ມິນິມາດກໍໄດ້ ເນາະ. ເພິ່ນແລ່ນຕາມໃດ ເຮົາກໍແລ່ນຕາມນັ້ນເດ້ນີ້. ໂດຍ. ຢ້ານເດ້ ເອົາ ບ້ານນອກເຂົາ ໃນເມືອງ ທາງຫຼັງຫັ້ນແຫຼະ. ເປັນຫຍັງ ນຳກົ້ນໄປ. ະວ່ານ້ອງກໍບໍ່ມີປະສົບການໃນນີ້ເດ້ພີ່ນ້ອງ. ເພິ່ນວ່າອ່ຽວ ອ່ຽວໄດ້ບາດ ເຫັນຢູ່ບໍ່ລົດ? ເຫັນຢູ່. ຢ້ານເດ້. ໄປໃສເນາະ ໄປໃສເນາະ ຈອດບໍ່ຈັກ ຈອດແລ້ວຊິຈອດ. ໂອເຄ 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 ເອົາ ເທົ່ານີ້ກ່ອນ ເປັນຍັງໄງ ຈອດຍັງອີກບາດ. ໄປ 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 ໂອເຄພີ່ນ້ອງ ໄປ ເທົ່ານີ້ແຫຼະ. ເປັນວາງອີກແລ້ວ. ແມ່ລາວປ່ຽນໃຈລະ ວັນເສົາວັນສິນກະ ລົງມາ ກ່ອນລະວ່າ ລົງຫາລາວ. ມີແຕ່ມື່ນພຸ້ນແລ້ວກັບ ເປັນຫຍັງດອກ. ອໍ ນີ້ເດ້ ຢູ່ໃສນີ້? ສະບາຍດີ. ໂດຍ ຕ້ອງເບົາລົງ. ໃສ? ນີ້ແຫຼະ. ອ້າວ ເພິ່ນຢາກຖ່າຍໃຫ້ ເພິ່ນລອງກົງໂກໂປ ລອງອີກ. ໂດຍ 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 ແລ້ວ ຫິວເຂົ້າແລ້ວບໍ່? ຮະ? ເພິ່ນຫິວເດ້. ເຮົາຊິກ້າວເຂົ້າໄປສະຫວັນນະເຂດ ສະຫວັນນະເຂດ ເພິ່ນຊິເຂົ້າໃນເມືອງເພິ່ນວ່າ. ອໍ ແມ່ນ. ກໍສະຫວັນຄືກັນຫັ້ນແຫຼະ ແຕ່ວ່າມັນຢູ່ເສັ້ນນອກ ອັນນີ້ເປັນນອກເມືອງ ແຕ່ທາງໃນເມືອງຢູ່ຝັ່ງນີ້ ເສັ້ນອ້ອມເມືອງນະ. ຄຳວ່າປາກເຊກໍເສັ້ນນອກ ປະມານນັ້ນແຫຼະ ເສັ້ນລ່ຽງເມືອງ ເສັ້ນລ່ຽງເມືອງ. ໄປພຸ້ນກະຕົງໄປແລ້ວກະຮອດວົງວຽນໄດໂນເສົາ ແລ້ວກະລ້ຽວຂວາຂຶ້ນກະ ຍັງບໍ່ທັນຮອດບໍ່ ວົງວຽນນັ້ນນະ? ຍັງບໍ່? ຍັງອີກຫຼາຍວົງວຽນຢູ່. ນັ້ນແຫຼະ ຊິຖາມກັນວ່າກິນເຂົ້າກິນນ້ຳນະ. ຈັ່ງໃດກັນແຫຼະ ຈັ່ງວ່າຖາມກັນນັ້ນແຫຼະ ຫິວແລ້ວບໍ່? ຫິວກະໄປກິນກ່ອນ ແລ້ວຈັ່ງໄປເລາະແຄມຂອງ ວ່າແຕ່ມັນບໍ່ຄັກປານໃດພີ່ນ້ອງເອີຍ. ແຄມຂອງກະ ທີ່ຈິງເຮົາຕ້ອງມາຕອນແລງໆ ປະມານແມ່ນ 5 ໂມງ ມັນເຫັນເດ້ ມັນເຫັນບັນຍາກາດງາມ ຄືປາກເຊຫັ້ນແຫຼະ. ແຕ່ວ່າມັນບໍ່ເຫັນຫັ້ນນະ ມັນມືດໆຫັ້ນນະ. ເຫັນຝັ່ງໄທເລີຍເນາະ? ຮະ? ເຫັນຝັ່ງໄທເລີຍ? ເຫັນນັ້ນແຫຼະ. ແຕ່ດຽວນີ້ເຮົາກໍເຫັນຄືກັນເດ້ເນາະ ນີ້ກໍເຫັນເນາະ ດຽວນີ້. ຮະ? ເຮົາແນວເຫັນເນາະ. ເຫັນ. ພຸ່ງມາຊີ້ແມ່ນເນາະ. ເອີ້ນເລີຍ. ເຫັນພະໃຫຍ່ເທິງ ກິນເຂົ້າ ກິນເຂົ້າ. ຂີ້ດາດບໍ່? ຂີ້ດາດບໍ່? ໄດ້ເນາະ. ຕ້ອງຖາມເພິ່ນນະ. ບໍ່ ຖາມໝູ່ເບິດຫັ້ນແຫຼະ. ຮະ? ບໍ່ ເຮົາໄດ້ໝົດນະ. ມີຫຼາຍຮ້ານຢູ່ດອກ ຊີ້ນດາດ. ຊີ້ນດາດ ແລ້ວກະຈຶ່ງໄປນີ້ແຫຼະ ແຕ່ວ່າກໍບໍ່ຢາກອັນນັ້ນແດ່ຫັ້ນແຫຼະ ຢ້ານວ່າເພິ່ນບໍ່ຢາກພາຢູ່ເດິກປານໃດແດ່ນະ ມື້ຄືນນີ້ນອນເດິກກໍເດ້. ບັດມາຢາກນອນ ຢາກນອນຊ່ວງແລງໆເນາະ. ຮະ? ຢາກໃຫ້ເລິກປານໃດກໍປະມານ 1 ໂມງມື້ນີ້ນະ ເຈົ້ານອນນະ. ໄດ້ຢູ່ 1 ໂມງ. ນອນສະຫວັນນະ ເບິ່ງວ່າຈັກມື້. ຮະ? ນອນ ນອນເນາະ. ນອນຢູ່ໃນເມືອງສະຫວັນນີ້ນະ. ເອົາເນາະ ລອງເບິ່ງ. ເພາະວ່າ ບໍ່ ເວົ້າຊັ້ນສາມ ຊັ້ນສີ່ ຊັ້ນທຳມະດານີ້ນະ ຫ້ອງທຳມະດານີ້ ເວົ້າເດ້ ຊັ້ນສາມ ມີແຕ່ວ່າຊິບອກໃນຄລິບເບົາຕຽງ ເຫັນໄໝເນາະ. ກໍຍັງທັນຮູ້ ມີແຕ່ໃນຄລິບເຈົ້າອີກ. ເປີດແນວລຸ້ນບໍ່? ໂດຍ ແລ້ວຈັກນາທີແລ້ວ ຖ່າຍມາ? ອ້າວ ກໍໃຈເຢັນກວ່າ ໃຈເຢັນ ໂພດໂພດ ມີແນວນະເບິ່ງເນາະ. ກໍບອກໃນຄລິບເບົາຕຽງພຸ້ນແຫຼະ. ລົງໄປຮິມຂອງກ່ອນບໍ່ຊະ? ໄປຖ່າຍຄລິບກ່ອນບໍ່? ໄປ ໄປຖ່າຍຄລິບເລາະຈັກເລັກຈັກໜ້ອຍເບິ່ງກ່ອນ ໂດຍ ຈັ່ງວ່າກັນເນາະ. ຕະກີ້ນະວ່າຊິມານີ້ ວ່າຊິມານີ້ຖ່າຍສາມຄລິບສາມກັນຢູ່ ປຕທ ຫັ້ນ ປິດກ່ອນມືດ. ກໍເລີຍຊິແວະເຂົ້າຫ້ອງນ້ຳຂ້າງໃນເລີຍ ແບບປິດເລີຍ ບໍ່ຄືຢູ່ເຊໂນ. ບໍ່ ບໍ່ຊ່ຳເຊໂນຊ່ຳໃດສະຫວັນ. ບໍ່ ເຊໂນໄດ໋ ຈັກໜ້ອຍກໍງຽບໝົດເລີຍ. ອໍ ງຽບກິບເລີຍ. 24 ບໍ່ ບໍ່ມີບໍ່? ເຊເວັ່ນນະ 24 ອໍ ແຕ່ວ່າ ປຕທ ນະບໍ່ 24. ບໍ່ຄືຢູ່ສະຫວັນ ເຊໂນເນາະ. ເຊໂນ 24 ເບິດ. ປະມານ 12 ໂມງນີ້ ງິບນັ້ນແຫຼະ ບໍ່ເທົ່າເຊໂນແຫຼະ. ແຕ່ກ່ອນນີ້ຄິດວ່າເຊໂນມັນເປັນເມືອງ ເຮົາຄິດວ່າ. ເອົາ ກໍເປັນເມືອງ ກໍເມືອງ ເມືອງສະຫວັນນັ້ນແຫຼະ. ບໍ່ ເມືອງ ເມືອງອຸທຸມພອນ ອຸທຸມພອນ. ບໍ່ ແຕ່ຊື່ເມືອງຫັ້ນນະ ເຮົາຄິດວ່າເຊໂນ. ອໍ ຄິດວ່າອັນເຊໂນນະເປັນເມືອງເຊໂນຊີ້ບໍ່? ບໍ່ແມ່ນ. ອັນນີ້ສະຫວັນກໍບໍ່ແມ່ນເດ້ ເມືອງສະຫວັນ ໄກສອນ ເມືອງໄກສອນ ນະຄອນ ປ່ຽນເປັນນະຄອນ ຄືນະຄອນປາກເຊຫັ້ນແຫຼະ ປະມານນັ້ນ. ມັນໃຫຍ່ ມັນໃຫຍ່ຫຼາຍ ແລ້ວກໍປ່ຽນເປັນນະຄອນ ໃຫຍ່ໂພດເນາະ. ແຕ່ວ່າເຊໂນກໍ ເຊໂນນະ ມັນເປັນຄ້າຍໆຄຳວ່າ ຕະກີ້ນັ້ນຂ່າວ ຍັງບໍ່ແລ້ວ. ນັ້ນແຫຼະ ກໍເວົ້າໄປເທື່ອໜຶ່ງແຫຼະ ອັນຕອນຍຸກສົງຄາມຕະກີ້ຫັ້ນເດ້ ໝ່ອງພັກໝ່ອງເຊົາທີ່ວ່າເປັນຄາວຝຣັ່ງເສດປົກຄອງ ບ່ອນເຮືອນບ່າວຍາວເນາະ. ແມ່ນໆ ເຫັນບໍ່? ເຮົາໄປ ແມ່ນ ເປັນປ້ອມຍາມ ເປັນຫຍັງໃດ ຄ້າຍໆວ່າ ເຊໂນນະ ມັນກໍຄືບໍ່ເອົາແມ່ນບໍ່ລະ? ຄ້າຍໆວ່າໝ່ອງທີ່ເຂົາບໍ່ເອົາ ຄ້າຍໆວ່າມັນ ແມ່ນ ບໍ່ເອົາແລ້ວ ຫຍັງປະມານນັ້ນນະ. ແຕ່ວ່າລາວເຂົາເອົາ ເຊໂນ ເຊບໍ່ມີນ້ຳ ປະມານນັ້ນ. ແມ່ນ ມີນ້ຳ ແຕ່ເກົ່າເຊນີ້ມັນຕ້ອງມີນ້ຳ ແຕ່ບໍ່ເຫັນ ມີນ້ຳ ເຊບໍ່ເອົາ ໄປ ໄປ ໄປແຄມຂອງບໍ່? ແມ່ນ ແລ້ວກໍຫາກິນເຂົ້າກິນນ້ຳເນາະ. ໂອເຄເນາະ ໂອເຄ ໄປເອົາຢ້ຽມ ຫຼືວ່າໄປກິນກ່ອນກໍໄດ້ ແລ້ວແຕ່ ໄປກ່ອນໂລດ ບໍ່ທັນຢາກຕິ ຫຼືເຂົາປິດບໍ່? ເຂົາປິດບໍ່? ເຂົາຊິນດາດນະ ມັນເດິກຫຼາຍ ຢ້ານມັນເບິດ. ໄປ ອ່ານຕອນນີ້ກ່ອນ ໄປກ່ອນ ເອົາໃຫ້ດາດກ່ອນກໍໄດ້ ຊົ່ວ ໄປຍ່າງໃຫ້ມັນຍ່ອຍບໍ່? ໂດຍ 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 ປະມານນັ້ນກໍໄດ້. ຢ້ານວ່າຢາກຫຼັບຫັ້ນແຫຼະ ຈະໄດ້ກິນແຫຼະ. ໂຕກໍຈະພ້າວຫຼັບແຫຼະ ຍັງນອນເດິກກວ່າໝູ່ອີກ. ລູກຊາຍ ອັນ ພໍໃສ່ກັບຈັກບາດນະ ເອົາໄປເສຍ ເອົາຫາໄປເສຍ ເຢຍ ຍອມແລ້ວ ຍອມ ຍອມແລ້ວ. ອັນນີ້ຟັງຄວາມ ຈະບໍ່ຍອມ ຈະໄປໃສ່ອຸ້ມຄາບແອວເລີຍ. ສູ້ພໍ່ບໍ່ໄດ້ແລ້ວ. ໄປຊະ ໂດຍ ໄປ ພີ່ນ້ອງເອີຍ ຊື້ເກັງກະຊົມລາວອີ່ຫຼີເນາະ ພໍດີກັບລາວ. ເອົາ ໄປ ພີ່ນ້ອງເອີຍເນາະ ເມືອ ໄປໃສ? ກັບ ກັບໃສ? ກັບໃສ? ເຊໂນ. ໄປໄກກັບອັນນັ້ນ ຕ້ອງຖາມໃຫ້ລະອຽດເດີ ກັບໃສນີ້. ໂອເຄເດີ ໂດຍ ນັ້ນ ໃນຄລິບກ່ອນໄປເນາະ ລາວໃຕ້ຢູ່ເລີຍ ທາງລົດ ທີ່ບ່າວນົງເວົ້າຢູ່ໃນລົດໄປເນາະ ຄືຖາມມານີ້ ບໍ່ ເອົາ ມັນຍັງທັນລົງເດ້ຕອນນັ້ນເນາະ ທາງບ່າວຈັດພອນເພິ່ນວ່າຢາກກັບພີ່ນ້ອງເນາະ ແຕ່ວ່າບ່າວນົງວ່າ ຖາມເພິ່ນລະອຽດແລ້ວ ເພິ່ນວ່າບໍ່ມີບັນຫາຫຍັງເນາະ. ມີແຕ່ແນວນັ້ນແຫຼະພີ່ນ້ອງເນາະ ມີແຕ່ມື້ອື່ນທາງບ່າວນົງກະ ຖ້າວ່າຢູ່ດີມີແຮງ ບໍ່ເຈັບບໍ່ເປັນ ກະຊິໄປໃສ່ບາດຢູ່ບ້ານບ່າວຕຽງນີ້ເນາະ. ໂດຍ ໄປຮ່ວມເອົາບຸນເອົາສິນຢູ່ພຸ້ນນີ້ເນາະ ເຂົ້າພັນສາເນາະ. ມັນ ແມ່ນ ມື້ເວົ້າງ່າຍຄືມັນເໝາະເບິດເລີຍນະ. ໂດຍ ມື້ເຂົ້າພັນສາ ແລ້ວກະວັນພະໃຫຍ່ເນາະ ມັນສິນໃຫຍ່ ເຮົາກໍຮູ້ຢູ່ແລ້ວນະ ສາສະໜາພຸດເຮົາກໍຕ້ອງໃສ່ບາດຢາດນ້ຳ ເຮົາກໍຕ້ອງ ໂດຍ ນີ້ແຫຼະ ຕາມຮີດຄອງປະເພນີ ມັນກໍສຳຄັນຕອນນັ້ນແຫຼະ ແມ່ນ ມັນສຳຄັນ ແລະ ວິດນີ້ກະຈັກຍາມໃດແຫຼະບາດນີ້. ມັນກະຖືວ່າປີໜຶ່ງມີເທື່ອໜຶ່ງນະ ເຂົ້າພັນສາ ພີ່ນ້ອງເນາະ. ມັນປະມານນີ້ກະສຳຄັນເຕີບ ປີໜຶ່ງເທື່ອໜຶ່ງຫັ້ນແຫຼະ. ແມ່ນ ຖືວ່າມາຄັ້ງນີ້ກະມັນຕິດຕໍ່ຕໍ່ເນື່ອງກັນເລີຍນະ ຖືວ່າມີແຕ່ບຸນກັບບຸນ ວິດງານພະໄຕປິດົກ ແລ້ວກະມາຕໍ່ເຂົ້າພັນສາ ຕໍ່ພັນສາກະໄປຖວາຍກຸຕິອີກ. ປະມານນັ້ນ ພີ່ນ້ອງເອີຍ ກະຖືວ່າ ໂອ້ ໄດ້ບຸນໄດ້ກຸສົນຫຼາຍໆ ສະບາຍໃຈເຮົາບັດເມືອ. ແມ່ນໆ ເຮົາມາໄດ້ເຕັມທີ່ເດ້. ແມ່ນ ຕັ້ງໃຈມາເນາະ. ບໍ່ແມ່ນວ່າມາທ່ຽວມາຫຍັງ ຄືເຄີຍຢ້ຳຫັ້ນແຫຼະເນາະ. ມາຫາທາງບ່າວຕຽງກະຄືບ່າວຕຽງບອກບຸນ ກະເອົາບຸນຫັ້ນໄປຝາກທັງ FC ແລະຜູ້ໃຫຍ່ໝົດ ໂດຍ ສູ່ໆຄົນເນາະ. ຂໍໂມບຸນນຳ ກັນໝົດສູ່ທຸກຄົນເນາະ. ໂດຍ ອັນນີ້ກໍບ່າວນົງກໍຕັ້ງໃຈໂຕນີ້ມາ ກໍຄືວ່າບ່າວຕຽງເພິ່ນວ່າຊິຖວາຍກຸຕິເນາະ ກຸຕິອີກ ໂດຍ ແມ່ນ ກໍເລີຍວ່າ ກໍທາບທາມນັ້ນແຫຼະ ນ້ອງນຸ່ງ ແລ້ວເພິ່ນວ່າກໍຊິຢູ່ໄປເນາະ ຈາກໃຈຫັ້ນນະ. ໂດຍ ຈັ່ງບ່າວນົງກໍສະບາຍໃຈໃນການ ໂດຍ ຊິທຳບຸນ ເຮັດບຸນມັນກໍສະດວກສະບາຍເນາະ. ແມ່ນ ເຮົາກໍບໍ່ໄດ້ຄິດຫຍັງຫັ້ນນະ ມັນໃຫ້ມັນ ໃຫ້ມັນໂລ່ງ ໃຫ້ມັນໂລ່ງເດ້ ມັນເວລາເຮົາໄປທຳບຸນ ເຮົາກໍ ແມ່ນ ໂຟກັສໃນສິ່ງທີ່ເຮົາເຮັດຫັ້ນນະ. ແມ່ນ ນະ ກໍເລີຍວ່າ ຖ້ານ້ອງນຸ່ງວ່າເຕັມໃຈຢູ່ ເຮົາກໍດີໃຈຫັ້ນນະ. ແມ່ນ ຂໍອະນຸໂມທະນາບຸນນຳຫັ້ນແຫຼະ. ສາທຸ. ໂດຍ ສາທຸ. ໃນໃຈອ້າຍກໍຢາກແບບນັ້ນແຫຼະ ຄືຢາກໃຫ້ໄດ້ບຸນນຳກັນຫັ້ນນະ. ໂດຍ ບັດເຮົາເມືອກັບເມືອບ້ານເມືອງ ເຮັດໜ້າທີ່ ເຮົາກໍຈັກຊິໄດ້ເຂົ້າວັດເຂົ້າວາຫຼືບໍ່ ເວົ້າຕາມຊື່ ແມ່ນ ອ້າຍຍັງບໍ່ມີເວລາ ມັນຍາກ. ແມ່ນ ຕອນມີເວລານີ້ກໍເຮັດຊະ ບໍ່ແລ້ວເຮົາກໍຈັ່ງວ່າກັນເນາະ ງານການວຽກງານຫັ້ນນະ ປະມານນັ້ນ. ສຳຄັນຫັ້ນແຫຼະຕອນນີ້ ປີໜຶ່ງຄືບ່າວຕຽງເວົ້າ ປີໜຶ່ງມີເທື່ອໜຶ່ງເນາະ ເຂົ້າພັນສາ ແລ້ວກໍອອກພັນສາກໍມີເທື່ອໜຶ່ງຫັ້ນນະ. ສ່ຳນັ້ນ. ມັນບໍ່ໄດ້ຫຼາຍເດ້. ແຕ່ມັດເນາະ. ເບິດ. ໂດຍ ເພິ່ນວ່າ 3 ເດືອນ ກໍເລີຍວ່າຊິຢູ່ຮອດວັນທີ 30 ເປັນໄງເນາະ. ມື້ຖວາຍກຸຕິນະ ວັນທີ 30. ຖວາຍຕອນເຊົ້າຕິເນາະ. ປະມານ 10 ໂມງ 11 ໂມງນີ້ແຫຼະ ປະມານນີ້. ພໍດີເຮົາກໍເມືອປະມານ 2-3 ໂມງ ຫຼື 3 ໂມງກໍໄດ້. ເຮົາຖວາຍແລ້ວກໍຈັ່ງຫາກິນເຂົ້າກິນນ້ຳ ແລ້ວກໍຈັ່ງ 3 ໂມງ 4 ໂມງກໍໄດ້ເນາະ. ແມ່ນ ຄ່ອຍເມືອແຫຼະ ຈັ່ງໃດກໍເມືອຢູ່ນັ້ນ. ເພາະວ່າຄືຊິບໍ່ມີຫຍັງແລ້ວແຫຼະ ເພາະວ່າມື້ອື່ນນີ້ເຮົາກໍຊິພາເພິ່ນໄປເບິ່ງນັ້ນນີ້ເນາະ ບັດມື້ນັ້ນກໍມີແຕ່ບໍ່ມີຫຍັງ ມີແຕ່ເຮັດບຸນເຮັດຫຍັງ ແລ້ວກໍຈັ່ງເລາະໆເມືອ. ໂດຍ ພັກຜ່ອນເຕັມທີ່ ເຮົາກໍ ໂດຍ ໄປເຮັດບຸນ. ແມ່ນໆ. ມີແຕ່ຈັ່ງຊັ້ນແຫຼະ ພີ່ນ້ອງເນາະ. ກ່ອນໝົດກໍຂໍຂອບໃຈທາງ ໂດຍ ບ່າວຕຽງເພິ່ນເນາະ ທີ່ຕ້ອນຮັບ ໂດຍ ທາງບ່າວຍາວ ໂດຍ ທາງນ້ອງນິວເນາະ ແລ້ວກໍໝົດທີມງານລາວກາງແຫຼະເນາະ ທີ່ເພິ່ນຕ້ອນຮັບ ຄືບ່າວລີບ່າວຫຍັງຫັ້ນແຫຼະ ໂດຍ ທີ່ຕ້ອນຮັບມາຈົນຮອດມື້ນີ້ເນາະ. ກໍຂໍຂອບໃຈຫຼາຍ. ຖ້າບໍ່ຄັກບໍ່ແນ່ກໍຂໍໂທດຂໍອະໄພ ຫຼາຍໆ. ໂອ້ຍ ສ່ຳນີ້ກໍຈັກຊິເວົ້າ ພີ່ນ້ອງເນາະ. ມີແຕ່ບ່າວນົງນັ້ນແຫຼະ ຈັກຊິຕ້ອນຮັບເພິ່ນແນວໃດ. ບໍ່ແມ່ນເຮືອນເນາະ ເຈາະ ແນວໃດ ໄປຍາມໃດກໍກິນເຂົ້າເບິດເຄິ່ງເຫຼົ້າແລ້ວ. ແບບເຫັນໝູ່ຄູ່ເພື່ອນວ່າໄປແລ້ວກໍກິນເຂົ້າກິນນ້ຳຢູ່ເຮືອນກໍດີໃຈຫັ້ນນະເນາະ. ໂດຍ ເວົ້າແລ້ວມັນກໍຊຶ້ງເດ້. ມັນໜ້ອຍນັກທີ່ວ່ານ້ອງບໍ່ເຄີຍຊິມີໝູ່ມີຄູ່ນີ້. ບໍ່ແມ່ນບໍ່ ທີ່ຜ່ານມານະ. ໃຫ້ໄດ້ ໃຫ້ໄດ້. ໂອ້ຍ ວ່າ ໃຫ້ແລ້ວ ເວົ້າດີບໍ່? ດີແຫຼະ. ໂອ້ຍເນາະ ນີ້ແຫຼະ ເຮົາກໍເຫັນຄວາມທີ່ວ່າຮັກແພງເນາະ ຂອງໝູ່ພວກທີ່ວ່າເຮັດຕໍ່ເຮົານະ. ບ່າວຕຽງກໍເບິ່ງນະ ພີ່ນ້ອງເອີຍ ເວົ້າ ບ່າວຕຽງກໍມີໝູ່ກໍຫຼາຍຢູ່ດອກເນາະ ແຕ່ເຮົາກໍຕ້ອງເບິ່ງວ່າໝູ່ຜູ້ໃດທີ່ວ່າ ໝູ່ກໍມີຫຼາຍແບບ ທີ່ຜ່ານມາ ບ່າວຕຽງຕົວນ້ອຍຕົວໃຫຍ່ ກໍໝູ່ຢາກອາໄສເຮົາ ຜົນປະໂຫຍດນຳເຮົາບໍ່ ເດີ ໝູ່ແຄ່ວ່າຢາກອີ່ຫຍັງກັບເຮົາ ໝູ່ແຄ່ວ່າຊວນກິນເຫຼົ້າກິນເບຍ ໝູ່ກໍມີຫຼາຍໝູ່ ໝູ່ຊວນເຮົາໄປສ້າງໄປສາ ໝູ່ຊວນເຮົາໄປຫາຢູ່ຫາກິນ ທຳມາຫາກິນກໍມີຫຼາຍແບບເນາະ. ແຕ່ທາງບ່າວນົງ ບໍ່ແມ່ນແຕ່ບ່າວນົງ ເບິດທີມງານລາວໃຕ້ ໂດຍ ຖືວ່າຕ້ອນຮັບແບບດີ ແລະກະສະເໝີພາກໝົດເນາະ. ຕັ້ງແຕ່ 2 ປີທີ່ຜ່ານມາຈົນປານນີ້ກະ ນ້ອງໆເພິ່ນກໍຍັງຄືເກົ່າ ກໍຍັງແບບເຮົາແບບວ່າບໍ່ໄດ້ປ່ຽນໄປຫັ້ນນະ. ກະທຸກສິ່ງທຸກຢ່າງ ຄຳເວົ້າຄຳຈາກໍຄືເກົ່າ ກະຖືດີໃຈ ບ່າວຕຽງກະເນາະ. ມັນເຮົາສຳຜັດໄດ້ວ່າທາງນ້ອງໆເພິ່ນກະແບບຫັນໜ້າເຂົ້າກັນດ້ວຍຄວາມທີ່ຈິງໃຈ ມັນບໍ່ແມ່ນທີ່ວ່າແບບໜ້າມ້າ ຫຼື ຕໍແຫຼໃສ່ກັນຫັ້ນນະ. ເຮົາບ່າວຕຽງກໍຮູ້ ແຕ່ວ່າຄົນເຮົາກະສຳຜັດກັບຄົນມາກໍຫຼາຍເນາະ ກະສຳຜັດໄດ້ ໂດຍສະເພາະບ່າວນົງນີ້ກະຢາກເກີນໜ້ອຍໜຶ່ງ ຄືບ່າວຕຽງເຄີຍເວົ້າຫຼາຍຄລິບຫັ້ນແຫຼະ ເກີນທີ່ວ່າແບບວ່າຄິດເຫັນຄົນອື່ນຫຼາຍກວ່ານະ ຈົນລືມຕົວເອງນະ ແບບວ່າເກງໃຈໝູ່ຫຼາຍໂພດ ກະວົນກະວາຍຈົນອອກຮ້ອນອອກລົນ ແບບຄິດຢ້ານໝູ່ບໍ່ຄັກບໍ່ແນ່ ນູ້ນນີ້ນັ້ນຫັ້ນນະ. ບ່າວຕຽງກະບອກວ່າໃຫ້ເອົາພໍດີພໍງາມເນາະ. ເຮົາເຫັນແລ້ວກະມັນຮູ້ສຶກວ່າເຮົານີ້ມັນລຳບາກໃຈເກີນໄປນະ ເຫັນ ລຳບາກໃຈແທນເນາະ ລຳບາກໃຈແທນໄດ໋ນ້ອງ ແບບວ່າ ແມ່ນ ໂອ້ຍ ແບບວ່າເຮົາຮູ້ນະ ເຮົາຮູ້ວ່າເຖິງເພິ່ນ ບ່າວນົງຊິບໍ່ເວົ້າກໍຢ່າ ແຕ່ເຮົາຮູ້ວ່າການກະທຳນະ ມັນບົ່ງບອກວ່າແບບຢ້ານເຮົາບໍ່ຄັກບໍ່ແນ່ນະ ເຮັດແນວໃດກໍຢ້ານບໍ່ຖືກໃຈເຮົານະ ປະມານນັ້ນ. ນັ້ນແຫຼະ ບ່າວຕຽງກະ ໝູ່ມາຢ້ຽມມາຢາມທັງເທື່ອ ເຮົາກະ ຢາກຕ້ອນຮັບດີໆແດ່ເນາະ ເຖິງວ່າຊິແມ່ນບໍ່ເວີວັງອະລັງການ ກໍຢາກໃຫ້ກິນດີກິນແຊບ ນອນຫຼັບ ປະມານນີ້ ສ່ຳທີ່ເຮົາເຮັດໄດ້ຫັ້ນແຫຼະພີ່ນ້ອງ ກໍປະມານນີ້ ເບິດສູ່ຜູ້ສູ່ຄົນກໍສະຫຼະເວລາມາຕ້ອນຮັບເນາະ. ທີ່ຈິງກໍມີໜ້າທີ່ໄປວຽກໄປງານໃຜລາວຫັ້ນແຫຼະ ແຕ່ວ່າກໍຄັ້ງໜຶ່ງຂຶ້ນມາ ແລ້ວກໍແຕ່ບໍ່ຄົບດອກ ຜູ້ຢູ່ລາວເໜືອ ລາວອັນເຊໂປນກໍບໍ່ໄດ້ລົງມາກໍບໍ່ເປັນຫຍັງ ຕອນນີ້ກໍໂອເຄແລ້ວພີ່ນ້ອງ ນ້ອງໆເພິ່ນກໍຕ້ອນຮັບ ກໍຄືເວົ້າແຫຼະ ບໍ່ມີຫຍັງຫຼາຍເນາະ ໂດຍ ມີແຕ່ຂອບອົກຂອບໃຈຫັ້ນແຫຼະ ນັ້ນແຫຼະ ສິ່ງທີ່ວ່າເຮົາຜ່ານມາ ຫຼືບໍ່ຕຽງກໍໄປລົງລາວໃຕ້ຕະຫຼອດ ກໍຕ້ອນຮັບດີຕະຫຼອດ ນີ້ແຫຼະພີ່ນ້ອງເອີຍ ກໍຢາກ ໃນໃຈກໍນີ້ແຫຼະ ຢາກໃຫ້ຢູ່ດົນໆ ແລ້ວກໍໄປທ່ຽວໄປຫຼິ້ນໂນ່ນນີ້ນັ້ນ ແຕ່ວ່າມັນດ້ວຍການເວລາໂນ່ນນີ້ນັ້ນຫຼາຍຢ່າງ ແລະ ຂຶ້ນມາຄັ້ງນີ້ກໍທາງບ່າວນຸ່ງກໍບໍ່ໄດ້ໂຟກັສວ່າຊິຕ້ອງໄປຫຼິ້ນໄປທ່ຽວແບບສະບາຍໃຈນະ ແຄ່ວ່າມາທຳບຸນແລ້ວກໍເມືອ ກໍນັດກັນກັບຄອບຄົວໄວ້ກໍວ່າສອງສາມມື້ປະມານນີ້ ແຕ່ວ່າເຮົາໄດ້ມາແລ້ວກໍມັນມີບຸນມີສິນຕໍ່ເນື່ອງ ກໍຢາກໃຫ້ເພິ່ນຢູ່ເອົາບຸນເອົາສິນກໍຈັ່ງເມືອເນາະ ກໍປະມານນີ້ແຫຼະພີ່ນ້ອງເອີຍ ກໍເອົາເປັນວ່າອີກຈັກມື້ໜຶ່ງເນາະ ນອນອີກມື້ແລງມື້ອື່ນ ໂດຍ ຢູ່ອີກມື້ອື່ນນະ ມື້ຮືກໍເມືອ ໂດຍ ປະມານນີ້ແຫຼະພີ່ນ້ອງເອີຍ ໄປ ມີແຕ່ໄປຫາພັກຜ່ອນບັດນີ້ ໂດຍ ໂດຍ ດຽວຫາໝ່ອງພັກໝ່ອງເຊົາໃຫ້ ແລ້ວພັກຜ່ອນ ມື້ອື່ນໄດ້ໃສ່ບາດ ພີ່ນ້ອງ ບໍ່ຕຽງກັນນານໆທີເດ້ ເພື່ອຈະໄດ້ລຸກໃສ່ນີ້ກໍບໍ່ໄດ້ຄ່ອຍລຸກເຊົ້າເດ້ ໂດຍ ມັນລຸກບໍ່ໄຫວນີ້ກໍຊິອົດລຸກແຕ່ເຊົ້າ ເອົາບຸນເອົາກຸສົນນຳກັນຄັ້ງໜຶ່ງເນາະ ໂດຍ ຊັ້ນແຫຼະ ຂອບອົກຂອບໃຈຫຼາຍ ໂດຍ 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 ຢູ່ດີມີແຮງ ຂໍໂທດຫຼາຍພີ່ນ້ອງເອີຍເນາະ ນະ ພົບພໍ້ກັນໃໝ່ຄລິບໜ້າເດີ ພຽງເດີ ບາຍບາຍ ບາຍບາຍ ເຈີກັນ.